ມື້ນີ້ເຮົາມາທ່ຽວຫຼິ້ນຢູ່ວັດ ແຖວໆວັດພະແກ້ວເນາະ ວັດພະແກ້ວມໍລະກົດ. ດຽວເຮົາຈະພາໄປເບິ່ງ. ໄປ ມາເຖິງຕົວນີ້ເຂົາກໍຊິບອກວ່າໃຫ້ຖອດເກີບ ເຮົາກໍຊິຖອດເກີບໄວ້ ເຮົາກໍຊິຂຶ້ນມາຂ້າງໃນ ຕໍ່ໄຫວ້ພະຢູ່. ຕອນນີ້ເຮົາກໍຊິມາໄຫວ້ພະກັນເນາະ. ຕອນນີ້ເຮົາກໍຊິມາໄຫວ້ພະອີກບ່ອນໜຶ່ງເນາະ. ນີ້ ອ້າວ ນົກຫຍັງວະ? ກ້າ ກ້າ. ໄປ ໄປຕໍ່ເຮົາ. ຊ່ວງນີ້ກໍບໍ່ຄ່ອຍມີຄົນເນາະ ນັກທ່ອງທ່ຽວກໍບໍ່ຄ່ອຍມີວ່າ ໂຄວິດແບບນີ້ໃຜກໍບໍ່ກ້າມາ. ບໍ່ຮູ້ວ່າເພື່ອສັງຄືກັນ ຕິດໄວ້ເກືອບຫຼາຍເສົາເລີຍ. ຕິດໄວ້ເພື່ອງາມ ຫຼືວ່າຕິດໄວ້ເພື່ອສົກກະປົກຕາມເສົາໄຟແບບນີ້ເນາະ. ມັນກໍຕິດເພື່ອຫຍັງ? ຕອນນີ້ເຮົາກໍເຂົ້າມາວັດອີກໜຶ່ງແຫ່ງເນາະ. ມັນຕ້ອງ ທະຫານເດ້ນີ້ ນີ້ຄືທະຫານ. ໄປ ເຮົາລຸຍຕໍ່. ຕອນນີ້ເຂົ້າມາໃສ່ ນີ້ຄືພະເຈົ້ານີ້. ຕອນນີ້ເຮົາເຂົ້າມາຂ້າງໃນຮຽບຮ້ອຍ. ເສົາທີ່ເຂົາເຮັດເພື່ອໃຫ້ມັນເຫຼືອມ ເຮົາກໍຈະໃສ່ເປັນກະຈົກ. ຕອນນີ້ເຮົາກໍອອກມາຈາກວັດແລ້ວ ເຮົາກໍຊິໄປຫາກິນເຂົ້າຕໍ່. ກິນໄຫນ? ກິນໄຫນ? ລາດໜ້າຍອດຜັກ. ເອີ ກິນເຂົ້າຕໍ່. ອັນນີ້ເຂົາຂາຍລາດໜ້າ. ມີແຕ່ຮ້ານ ເຂົາວ່າມີແຕ່ຮ້ານ ແຖວນີ້ມີແຕ່ຮ້ານຂາຍຂອງຂັງເທົ່ານັ້ນ. ຮ້ານສັງກະທານ ຮ້ານສັງກະພັນ. ມີແຕ່ພະ ພະ ພະ ພະຫຼາຍອີ່ຫຼີ ຫຼາຍຂະໜາດນັ້ນເລີຍ. ນີ້ເຮົາກໍມາຮອດເສົາຊິງ ເສົາຊິງຊ້າ ເອີ ເສົາຊິງຊ້າ. ດຽວເຮົາຈະພາໄປເບິ່ງເສົາຊິງຊ້າໃຫ້ເບິ່ງເດີ. ຕໍ່ ຕອນນີ້ເຮົາກໍມາຮອດເສົາຊິງຊ້າ ທີ່ເຂົາມັກຖ່າຍກັນອອກໂທລະທັດເນາະ. ເສົາຕົງນີ້ຈະເປັນວົງວຽນຕົງນີ້ ເອີ ອັນນີ້ກໍເປັນວັດ ວັດສຸທັດ ອ່ານເອົາ ເອີ. ຕອນນີ້ເຮົາກໍມາໄຫວ້ພະອີກຮອບໜຶ່ງເນາະ. ອັນນີ້ເປັນພາບ ເປັນຕົວຢ່າງສຳລອງໃຫ້ເບິ່ງ. ເປັນວັດທີ່ໃຫຍ່ອີ່ຫຼີໃດ໋ ວັດນີ້ກະ.